ນທ່ານຜູ້ຊົມ ມາເບິ່ງບົດຄວາມຂອງທິດກຳ ບົດບາດໃໝ່ ລາວກາຍເປັນສູນກາງຂົນສົ່ງລະຫວ່າງພາກພື້ນ ແລະກະເຊື່ອມຕໍ່ໄປທົ່ວໂລກ. ເຈົ້າ ສຳລັບບົດບາດໃໝ່ ລາວກາຍເປັນສູນກາງຂົນສົ່ງລະຫວ່າງພາກພື້ນ ແລະເຊື່ອມຕໍ່ໄປທົ່ວໂລກໂດຍທິດກຳ ພາຍຫຼັງສາຍທາງລົດໄຟຄວາມໄວສູງລາວ-ຈີນ ໄດ້ຮັບການກໍ່ສ້າງສຳເລັດ ແລະເລີ່ມບໍລິການຮັບໃຊ້ສັງຄົມມາຕັ້ງແຕ່ເດືອນທັນວາ 2021 ເຫັນໄດ້ວ່າມັນໄດ້ພິກໂສມໜ້າໃໝ່ໃຫ້ແກ່ ສປປ ລາວ ຢ່າງໂລດໂຜນໂດດເດັ່ນ. ອັນສຳຄັນທີ່ສຸດ, ມັນກາຍເປັນກະແຈປົດລັອກ ສປປ ລາວ ຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ໃຫ້ກາຍເປັນປະເທດເຊື່ອມໂຍງເຊື່ອມຈອດໄປໃນຕົວລະຫວ່າງພາກພື້ນ ແລະໄປຍັງທົ່ວໂລກ. ມາຮອດປັດຈຸບັນ, ລົດໄຟຄວາມໄວສູງລາວ-ຈີນ ພວມເອກອ້າງໃນການຂົນສົ່ງໂດຍສານ ແລະຂົນສົ່ງສິນຄ້າຢ່າງມີປະສິດທິພາບ ແລະປະສິດທິຜົນ ຈາກຜົນງານພຽງ 4 ເດືອນ ຄືນັບຕັ້ງແຕ່ເດືອນມັງກອນຫາເດືອນພຶດສະພາ 2025 ແມ່ນສາມາດຂົນສົ່ງສິນຄ້າກະສິກຳປະເພດມັນຕົ້ນໄດ້ເຖິງ 5,750 ຕູ້ຄອນເທນເນີ ຫຼືປະມານ 156,000 ໂຕນ, ເພີ່ມຂຶ້ນເຖິງ 43% ຫຼືຖ້າຈະຄິດໄລ່ການບໍລິການຂົນສົ່ງ ນັບຕັ້ງແຕ່ມື້ເລີ່ມເປີດສາຍທາງດັ່ງກ່າວເປັນຕົ້ນມາຮອດປັດຈຸບັນ, ສາມາດຂົນສົ່ງຜູ້ໂດຍສານໄດ້ທັງໝົດ 10 ລ້ານກວ່າຄົນ ແລະຂົນສົ່ງສິນຄ້າໄດ້ 15 ລ້ານກວ່າໂຕນ. ນີ້ຄືມິຕິໃໝ່ແຫ່ງການຂົນສົ່ງທີ່ບໍ່ເຄີຍມີມາໃນປະຫວັດສາດຂອງຊາດລາວ. ດັ່ງນັ້ນ, ພວກເຮົາຮູ້ນຳກັນແລ້ວວ່າ ການທີ່ລາວເຮົາມີສາຍທາງລົດໄຟຄວາມໄວສູງລາວ-ຈີນ ແມ່ນໄດ້ນຳເອົາຜົນປະໂຫຍດຢ່າງມະຫາສານມາສູ່ປະເທດລາວ ຕາມຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງຂອງ ສປ ຈີນ. ຈາກປັດໄຈໄດ້ກ່າວມານີ້ ໄດ້ເຮັດໃຫ້ລາວກາຍເປັນສູນກາງຂົນສົ່ງຢ່າງເຕັມຮູບແບບລະຫວ່າງພາກພື້ນ ແລະຍັງສາມາດເຊື່ອມຕໍ່ໄປທົ່ວໂລກ. ເຖິງຢ່າງໃດກໍດີ, ເພື່ອໃຫ້ລະບົບການຂົນສົ່ງຢູ່ ສປປ ລາວເຮົາ ກາຍເປັນສູນກາງຂົນສົ່ງຢ່າງເຕັມຮູບແບບຢ່າງແທ້ຈິງ, ພັກ ແລະລັດຖະບານເຮົາຍັງມີແຜນຮ່ວມມືສ້າງທາງລົດໄຟ, ສາຍທາງ, ສາຍດ່ວນລົດໂອໂຕ້ ແລະສ້າງຂົວ ເພື່ອກາຍເປັນຕາໜ່າງຂົນສົ່ງສິນຄ້າຈາກຕາເວັນຕົກສູ່ຕາເວັນອອກ ແລະຈາກຕາເວັນອອກສູ່ຕາເວັນຕົກ. ປັດຈຸບັນ, ສປປ ລາວ ພວມມີໂຄງການສ້າງທາງດ່ວນຈາກຮ່າໂນ້ຍ ສສ ຫວຽດນາມ ສູ່ວຽງຈັນ, ໂຄງການສ້າງທາງລົດໄຟຈາກວຽງຈັນ ສປປ ລາວ ສູ່ທ່າເຮືອຫວຸງອາງ ສສ ຫວຽດນາມ, ໂຄງການສ້າງທາງດ່ວນຈາກວຽງຈັນສູ່ພາກເໜືອລາວ, ໂຄງການສ້າງທາງດ່ວນວຽງຈັນ ປາກເຊ ແລະອີກບໍ່ດົນ ໂຄງການກໍ່ສ້າງຂົວແຫ່ງທີ 5 ຈາກບຶງການປະເທດໄທສູ່ປາກຊັນແຂວງບໍລິຄຳໄຊ ສປປ ລາວ ກໍຈະສຳເລັດ ແລະຈະເປີດນຳໃຊ້ໃນທ້າຍປີ 2025 ອັນເປັນສາຍທາງໜຶ່ງໃນການຂົນສົ່ງສິນຄ້າຈາກຕາເວັນຕົກສູ່ຕາເວັນອອກ ແລະຈາກຕາເວັນອອກສູ່ຕາເວັນຕົກ. ນອກຈາກນີ້, ນອກຈາກທີ່ກ່າວມານີ້ແລ້ວ, ຍັງມີໂຄງການສ້າງເສັ້ນທາງຫຼາຍເສັ້ນຫຼາຍສາຍໃນທົ່ວປະເທດ. ເພາະສະນັ້ນ, ອີງໃສ່ທ່າແຮງ ແລະຈຸດພິເສດທາງດ້ານພູມສັນຖານຂອງປະເທດ ທີ່ຕັ້ງຢູ່ໃຈກາງອາຊີອາຄະເນ, ເມື່ອວາດພາບເບິ່ງແລ້ວ, ປະເທດລາວຂອງເຮົາໄດ້ກາຍເປັນສູນກາງຂົນສົ່ງລະຫວ່າງພາກພື້ນ ແລະເຊື່ອມຈອດໄປທົ່ວໂລກຢ່າງເຕັມຮູບແບບ, ນຳເອົາຄວາມຈະເລີນຮັ່ງມີມາສູ່ປະເທດຊາດໃນອະນາຄົດຢ່າງແນ່ນອນ. ເຈົ້າທ່ານຜູ້ຊົມ, ນີ້ຖືວ່າເປັນຂໍ້ມູນຈາກທາງໜັງສືລາວພັດທະນາ, ໜັງສືພິມລາວພັດທະນາໂດຍທິດກຳ. ຕາມທີ່ເພິ່ນໄດ້ໃຫ້ຂໍ້ມູນມານີ້, ເຮົາໄດ້ອ່ານ, ເຮົາໄດ້ເຫັນ ແລະເຮົາກໍສາມາດເຂົ້າໃຈ ແລະກະວິເຄາະໄດ້ຢ່າງຊັດເຈນ. ໂດຍສະເພາະແມ່ນກ່ຽວກັບການຄົມມະນາຄົມ, ການສ້າງສາໃນສິ່ງທີ່ເພິ່ນກຳລັງກໍ່ສ້າງຢູ່ ແລະກະມີແຜນທີ່ຈະກໍ່ສ້າງໃນອະນາຄົດນີ້, ຖືວ່າເປັນບາດກ້າວໜຶ່ງທີ່ຈະນຳພາໃຫ້ປະເທດລາວໄດ້ກາຍເປັນສູນກາງທາງດ້ານການຂົນສົ່ງ. ເພາະວ່າລາວນີ້ຕັ້ງຢູ່ໃນໃຈກາງຂອງແຫຼມອິນໂດຈີນ ຫຼືວ່າອາຊີອາຄະເນ, ເຊິ່ງອ້ອມຮອບໄປດ້ວຍຫຼາຍໆປະເທດ, ບໍ່ວ່າຈະເປັນທາງ ສປ ຈີນ, ມຽນມາ, ໄທ, ຫວຽດນາມ, ກຳປູເຈຍ ເຫຼົ່ານີ້ເປັນຕົ້ນ. ສະນັ້ນ ແຮງງານຂອງລາວກໍເປັນແຮງງານທີ່ຂ້ອນຂ້າງມີລາຄາທີ່ຖືກ, ບວກກັນກັບທາງພູມສັນ ພູມິປະເທດຂອງລາວເຮົາ ຖືວ່າໄດ້ປຽບ ທາງດ້ານທີ່ຕັ້ງ ເຖິງແມ່ນວ່າບໍ່ມີທາງອອກສູ່ທະເລ, ແຕ່ວ່າພັກ ແລະ ລັດຖະບານກະເຫັນໄດ້ເຖິງຄວາມຈຳເປັນ, ເພິ່ນຈຶ່ງຕັດສິນໃຈສ້າງເສັ້ນທາງລົດໄຟຄວາມໄວສູງລະຫວ່າງ ສປ ຈີນ ມາຫາ ສປປ ລາວ ແລະ ລໍຖ້າສ້າງຂົວແຫ່ງໃໝ່ ນັ້ນກໍຄືຂົວລົດໄຟຄວາມໄວສູງລະຫວ່າງວຽງຈັນ-ໜອງຄາຍ, ເຊິ່ງວ່າເປັນຂົວແຫ່ງທີສອງທີ່ຈະເຊື່ອມຕໍ່ກັນລະຫວ່າງສອງປະເທດນີ້. ແລ້ວຖ້າຫາກວ່າກໍ່ສ້າງສຳເລັດແລ້ວ, ເສັ້ນທາງລົດໄຟຄວາມໄວສູງໄທ-ຈີນກໍ່ສ້າງສຳເລັດ, ກໍຈະມາເຊື່ອມຈອດກັນລະຫວ່າງວຽງຈັນ-ໜອງຄາຍ ໂດຍຢູ່ບ່ອນຂົວ. ນັ້ນໝາຍຄວາມວ່າມັນກໍຈະເປັນອີກບາດກ້າວໜຶ່ງທີ່ຈະຫ່າງໄກອອກຈາກປະເທດລາວໄປ ລົງໄປສູ່ທາງມາເລເຊຍ ແລະ ສິງກະໂປຕາມເປົ້າໝາຍ. ເຮົາລອງຈິນຕະນາການຄິດນຳກັນເບິ່ງວ່າ ຖ້າຫາກວ່າໂຄງການນັ້ນຖືກສ້າງຂຶ້ນແລ້ວໝົດນີ້, ປະເທດລາວເຮົາ ໂດຍທີ່ເປັນປະເທດທີ່ມີຊາຍແດນເຊື່ອມຈອດກັນລະຫວ່າງ ສປປ ລາວ ແລະ ສປ ຈີນນີ້ ແລະ ກໍເປັນປະເທດທີ່ມີປະຕູເຂົ້າສູ່ປະເທດມະຫາອຳນາດທີ່ມີທາງດ້ານເສດຖະກິດມະຫາສານ ຫຼືວ່າອັນດັບຕົ້ນໆຂອງໂລກ ແລະ ກໍມີການຕະຫຼາດ ມີຕະຫຼາດຄ່ອນຂ້າງໃຫຍ່. ລອງເບິ່ງສິນຄ້າ ນັບຕັ້ງແຕ່ທາງພຸ້ນ ສິງກະໂປ ມາເລ ໄທ ລາວ ເຂົ້າໄປ ສປ ຈີນ, ລອງຄິດເບິ່ງວ່າມູນຄ່າການຄ້າມັນຈະສູງພຽງໃດ. ແລ້ວລາວເຮົາເດ ເຖິງແມ່ນວ່າລາວເຮົາເປັນພຽງແຕ່ທາງຜ່ານ, ແຕ່ກໍຢ່າລືມວ່າລາວເຮົາມີຮັບລໍຖ້າຢູ່ທີ່ທາງເມືອງຫາດຊາຍຟອງ, ນັ້ນກໍຄືທ່າບົກທ່ານາແລ້ງ ຫຼືວ່າວຽງຈັນໂລຈິສຕິກພາກ. ແລ້ວລາວເຮົາກໍຈະໄດ້ເກັບຄ່າຂົນສົ່ງສິນຄ້າ. ນອກຈາກຂົນສົ່ງສິນຄ້າແລ້ວນະ, ເຮົາກໍຍັງຈະໄດ້ຮັບການທ່ອງທ່ຽວ, ໂດຍສະເພາະແມ່ນນັກທ່ອງທ່ຽວຈາກຫຼາຍໆປະເທດທີ່ເດີນທາງລະຫວ່າງ ສປ ຈີນ ມາລາວ ຫຼືວ່າລາວໄປທາງໄທ ອອກໄປທາງສິງກະໂປໃນອະນາຄົດ ຫຼືວ່າສິງກະໂປເດີນທາງເຂົ້າມາມາເລ, ມາເລມາໄທ, ໄທມາລາວ ຈັ່ງຊີ້ ເພື່ອຈະໄປ ສປ ຈີນ. ຖ້າຫາກມາທາງລົດໄຟ ລ້ວນແລ້ວແຕ່ຜ່ານປະເທດລາວ. ເຮົາລອງຄິດເບິ່ງວ່າລາວເຮົາຈະໄດ້ຮັບຜົນປະໂຫຍດໜ້ອຍຫຼາຍພຽງໃດ. ນອກຈາກນີ້ ກ່ຽວກັບລະບົບການຂົນສົ່ງທາງດ້ານການຄົມມະນາຄົມ ທາງດ້ານທາງບົກ ນີ້ຖືວ່າການເຮັດເສັ້ນທາງ ກະມີຫຼາຍເສັ້ນທາງທີ່ເພິ່ນກຳລັງກໍ່ສ້າງກັນຢູ່. ເຖິງແມ່ນວ່າເສັ້ນທາງນ້ອຍ ເສັ້ນທາງໃຫຍ່ ຫຼາຍໆເສັ້ນທາງຍັງບໍ່ທັນໄດ້ຮັບການປັບປຸງປົວແປງກໍແລ້ວແຕ່, ແຕ່ວ່າຕາມທີ່ເຮົາເບິ່ງເປົ້າໝາຍຫຼັກໃນການເພິ່ນວາງນະໂຍບາຍ, ບໍ່ວ່າຈະເປັນເສັ້ນທາງດ່ວນລະຫວ່າງວຽງຈັນ-ຮ່າໂນ້ຍ, ທາງດ່ວນວຽງຈັນ-ຮ່າໂນ້ຍ ແມ່ນກຳລັງກໍ່ສ້າງ, ກຳລັງເລີ່ມກໍ່ສ້າງຊ່ວງທີສອງ ຕາມການສັນຍາຂອງເພິ່ນ ແມ່ນວ່າກຳລັງຈະເລີ່ມການກໍ່ສ້າງຊ່ວງທີສອງ ລະຫວ່າງປາກຊັນ ແຂວງບໍລິຄຳໄຊ ໄປຫາຊາຍແດນລາວຫວຽດນາມ. ສ່ວນວ່າເຟສທີໜຶ່ງ ແມ່ນວ່າຫຼັງຈາກທີ່ເພິ່ນກໍ່ສ້າງເຟສທີສອງແລ້ວ ຈາກປາກຊັນມາຫານະຄອນວຽງຈັນ ກໍແມ່ນສ້າງຕໍ່ມາອີກ. ສະນັ້ນນີ້ກໍເປັນສາຍທາງໜຶ່ງລະຫວ່າງເສັ້ນທາງດ່ວນ. ແລ້ວນອກຈາກນັ້ນກໍຍັງມີເສັ້ນທາງດ່ວນອີກເສັ້ນທາງໜຶ່ງທີ່ຈະເຊື່ອມຕໍ່ອອກມາທາງຈຸດທີ່ຈະໄປທາງພາກເໜືອ, ນັ້ນກໍຄືນະຄອນວຽງຈັນຫາບໍ່ເຕັນ. ນີ້ກໍນອນຢູ່ໃນໂຄງການຂອງ BRT ຫຼືວ່າເສັ້ນທາງສາຍໄໝຂອງ ສປ ຈີນ. ສະນັ້ນມັນກໍຈະຄຽງຄູ່ກັນໄປຕາມກັບເສັ້ນທາງລົດໄຟຄວາມໄວສູງ ຄຽງຄູ່ຂະໜານກັນໄປ. ລ້ວນແລ້ວແຕ່ວ່າທັງສອງເສັ້ນທາງ ບໍ່ວ່າຈະເປັນທາງລະບົບລາງລົດໄຟຄວາມໄວສູງລາວ-ຈີນ ຫຼືວ່າເສັ້ນທາງດ່ວນລາວ-ຈີນ ລ້ວນແລ້ວແຕ່ວ່າມັນຈະນຳຜົນປະໂຫຍດມາສູ່ປະເທດລາວຢ່າງມະຫາສານໃນອະນາຄົດ. ເຖິງແມ່ນວ່າໃນຕອນນີ້ເຮົາອາດຈະຍັງຫຼຽວບໍ່ທັນເຫັນກ່ຽວກັບທຶນຂອງມັນ, ແຕ່ວ່າການທີ່ປູທາງເລື່ອງການຄົມມະນາຄົມໄວ້ໃນຕອນນີ້ ອະນາຄົດກໍຈະໄດ້ຮັບຜົນປະໂຫຍດຢ່າງມະຫາສານນັ້ນເອງ. ເນື່ອງຈາກວ່າບ້ານເຮົານີ້ ກ່ຽວກັບເລື່ອງພູມສັນຖານທີ່ເຮົາເວົ້າຜ່ານມາວ່າ ປະເທດລາວນີ້ພູມສັນຖານເປັນພູສູງຫຼາຍກວ່າ 70 ເປີເຊັນ. ສະນັ້ນເປັນພູສູງ ກ່ຽວກັບການຄົມມະນາຄົມຂ້ອນຂ້າງຫຍຸ້ງຍາກລຳບາກພໍສົມຄວນ ໃນເມື່ອແຕ່ກ່ອນທີ່ຍັງບໍ່ທັນມີລົດໄຟ, ຕ້ອງໄດ້ໃຊ້ເວລາຍາວນານໃນການຂົນສົ່ງສິນຄ້າຈາກທາງພາກກາງຂຶ້ນໄປຫາທາງພາກເໜືອ. ສະນັ້ນໃຊ້ເວລາດົນນານ, ເສຍງົບປະມານ ລຸຍຫ້ຽນຫຼາຍຢ່າງ. ແຕ່ວ່າມາປັດຈຸບັນນີ້ ເສັ້ນທາງທີ່ເຂົາເຈົ້າເລືອກໂດຍສ່ວນໃຫຍ່ແມ່ນຜ່ານການຂົນສົ່ງຈາກເສັ້ນທາງລົດໄຟຄວາມໄວສູງລະຫວ່າງລາວ ແລະ ຈີນນີ້. ໂດຍສະເພາະແມ່ນປະເທດໄທນີ້ ແມ່ນເປັນປະເທດໜຶ່ງທີ່ມັກຂົນສົ່ງສິນຄ້າ ກ່ຽວກັບຂົນສົ່ງສິນຄ້າໄປທີ່ ສປ ຈີນ ກໍໄດ້ໃຊ້ເສັ້ນທາງລົດໄຟນີ້. ແລະ ນອກຈາກນັ້ນ ໃນຂະນະທີ່ຊ່ວງຫຼັງທີ່ທາງພະນະທ່ານນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ໄດ້ເດີນທາງເຂົ້າມາຢ້ຽມຢາມ ສປປ ລາວ ຢ່າງເປັນທາງການນີ້ ເພິ່ນ ພິ່ນກໍໄດ້ມີຂໍ້ຕົກລົງກ່ຽວກັບການຂົນສົ່ງສິນຄ້າຈາກໄທ ຜ່ານເສັ້ນທາງລົດໄຟລາວ-ຈີນ ມຸ່ງໜ້າໄປສູ່ຈີນເຊັ່ນດຽວກັນ. ນອກຈາກນັ້ນກໍຍັງມີໂຄງການກໍ່ສ້າງເສັ້ນທາງດ່ວນລະຫວ່າງວຽງຈັນ-ປາກເຊ, ນີ້ກໍຖືວ່າເປັນໂຄງການທີ່ຍັງຄົງມີຢູ່, ແຕ່ວ່າເຖິງແມ່ນວ່າຍັງບໍ່ທັນໄດ້ກໍ່ສ້າງໃນຕອນນີ້, ແຕ່ອະນາຄົດກໍຈະກໍ່ສ້າງ, ເນື່ອງຈາກເພິ່ນເຫັນໄດ້ເຖິງການທີ່ໃຊ້ເສັ້ນທາງດ່ວນ ມັນອາດຈະວ່ອງໄວ ແລະ ກໍເປັນຕົວທາງເລືອກໃຫ້ກັບຫຼາຍໆຄົນ, ບໍ່ວ່າປະຊາຊົນພາຍໃນປະເທດ ກໍຄືນັກທ່ອງທ່ຽວຈາກຕ່າງປະເທດ ຫຼື ການຂົນສົ່ງສິນຄ້າລະຫວ່າງປະເທດ, ອັນນີ້ມັນກໍຈະເປັນທາງເລືອກໜຶ່ງ. ສ່ວນວ່າເສັ້ນທາງ 13 ໃຕ້ ແມ່ນເພິ່ນກໍ່ສ້າງຢູ່ເນາະ ແລະ ເສັ້ນທາງ 13 ໃຕ້ ລະຫວ່າງປາກງື່ມມາຫາຫຼັກ 21 ນີ້ແມ່ນເພິ່ນເລີ່ມກໍ່ສ້າງແລ້ວ ຢູ່ທາງເຂດ ທາງແຂວງ ທາງນະຄອນຫຼວງວຽງຈັນເນາະ, ທາງເມືອງປາກງື່ມ ແມ່ນເລີ່ມເຮັດແລ້ວເນາະ ໃນປັດຈຸບັນນີ້. ສະນັ້ນ ຫຼາຍໆເສັ້ນ ຫຼາຍໆສາຍ ແມ່ນວ່າໄດ້ມີການປັບປຸງ. ເຈົ້າ ເຖິງຢ່າງໃດກໍແລ້ວແຕ່ ເສັ້ນທາງບ້ານເຮົາຍັງຄົງຕ້ອງການກ່ຽວກັບການບູລະນະຮັກສາ ສ້ອມແປງໃຫ້ເປັນປົກກະຕິຈຳນວນຫຼາຍຊັ້ນ ຫຼາຍເສັ້ນ, ເຊິ່ງວ່າມັນກໍໄດ້ໃຊ້ງົບປະມານໄປຈຳນວນບໍ່ໜ້ອຍໃນແຕ່ລະປີ. ເພາະວ່າປະເທດລາວກໍເປັນອີກປະເທດໜຶ່ງທີ່ວ່າເວລາເກີດຝົນຕົກມານີ້ມັກຈະນ້ຳຖ້ວມ. ສະນັ້ນກໍເຮັດໃຫ້ເສັ້ນທາງຫຼາຍສາຍຖືກນ້ຳເຊາະນ້ຳເຈື່ອນຕັດຂາດ, ຂົວໄຫຼແຫ້ງເປ່ເພ, ງົບປະມານກໍໄດ້ຖືກໃຊ້ຈ່າຍໃນແຕ່ລະປີ. ກໍຫວັງຍິ່ງວ່າໃນອະນາຄົດ ຖ້າຫາກວ່າເຮົາມີເງິນມີຄຳແລ້ວ, ເຮົາຄົງຈະໄດ້ສ້າງເສັ້ນທາງທີ່ໄດ້ມາດຕະຖານ ຄຸ້ມທົນນານ. ເຈົ້າທ່ານຜູ້ຊົມ, ອັນນີ້ຖືວ່າເປັນບົດຄວາມຂອງທາງໜັງສືພິມລາວພັດທະນາ, ໂດຍສະເພາະແມ່ນທິດກຳ ເພິ່ນກໍໄດ້ໃຫ້ເຮົາໄດ້ຮູ້ກ່ຽວກັບວ່າບົດບາດໃໝ່ ລາວກາຍເປັນສູນກາງຂົນສົ່ງສິນຄ້າລະຫວ່າງພາກພື້ນ ແລະ ເຊື່ອມຕໍ່ໄປທົ່ວໂລກ. ແລະ ແອດມິນເອງກໍໄດ້ຍົກກ່ຽວກັບເສັ້ນທາງທີ່ຫຼາຍໆເສັ້ນ ໃຫ້ກັບທ່ານຜູ້ຊົມໄດ້ຮັບຮູ້ວ່າໃນປັດຈຸບັນນີ້ ລາວເຮົາກໍກຳລັງຈະກາຍເປັນຈຸດປ່ຽນໂສມໃໝ່, ແຕ່ວ່າລໍຖ້າເບິ່ງນຳກັນວ່າໂສມໃໝ່ດັ່ງກ່າວນີ້ຈະໃຊ້ເວລາດົນນານພຽງໃດ, ໂດຍສະເພາະແມ່ນລະບົບເສັ້ນທາງໃນບ້ານເຮົາຈະໄດ້ຮັບການສ້າງສາພັດທະນາໃຫ້ທົ່ວເຖິງໃນອີກປີໃດ. ເຮົາຕິດຕາມເບິ່ງນຳກັນ. ຂໍເປັນກຳລັງໃຈໃຫ້ທຸກໜ່ວຍງານ, ທຸກພາກສ່ວນທີ່ກ່ຽວຂ້ອງ